ສຳລັບຂໍ້ທີຫົກ ເຂົາບອກວ່າ ແຜ່ນມ້ວນໜຶ່ງມີລັດສະໝີ 20 ຊັງຕີແມັດ, ມວນສານ 100 ກິໂລກຣາມ, ປິ່ນອ້ອມສູນກາງຈາກຄວາມໄວມຸມ 4 ຣາດຽນຕໍ່ວິ ເປັນ 14 ຣາດຽນຕໍ່ວິ ພາຍໃນໄລຍະເວລາ 20 ວິນາທີ, ຈົ່ງຄິດໄລ່ຄວາມແຮງກະທົບ. ໃນຂໍ້ນີ້ເຂົາຈະໃຫ້ຮູ້ວ່າ ແຜ່ນມ້ວນມີລັດສະໝີ R ເທົ່າກັບ 20 ຊັງຕີແມັດ ເທົ່າກັບ 2 ຄູນ 10 ກຳລັງລົບ 1 ແມັດ ແລ້ວກໍມວນສານ M ເທົ່າກັບ 10 ກິໂລກຣາມ, ປິ່ນອ້ອມຈຸດສູນກາງຄວາມໄວເປັນໂອເມກາ 0 ເທົ່າກັບ 4 ຣາດຽນຕໍ່ວິ ແລະ ໂອເມກາ T ເທົ່າກັບ 14 ຣາດຽນຕໍ່ວິ. ພາຍໃນໄລຍະເວລາ ອັນນີ້ T ເທົ່າກັບ 20 ວິນາທີ. ເຂົາບອກວ່າ ຈົ່ງຄິດໄລ່ຄວາມແຮງທີ່ກະທົບໃສ່. ຄວາມແຮງທີ່ກະທົບໃສ່ຢູ່ໃນກໍລະນີນີ້ ພວກນ້ອງເຂົ້າໃຈແນວໃດ? ແຜ່ນມ້ວນນັ້ນເກີດມີການເຄື່ອນທີ່ ແມ່ນຄວາມແຮງບີດ, ເພາະຄວາມແຮງບີດເຮັດໜ້າທີ່ເຮັດໃຫ້ວັດຖຸນັ້ນເກີດການເຄື່ອນທີ່ປິ່ນ, ສະແດງວ່າເຮົາຊອກຫາຄວາມແຮງບີດເທົ່າກັບເທົ່າໃດ? ຢູ່ໃນນີ້ກໍງ່າຍໆ ຈາກສູດເຮົາມີແຮງບີດເທົ່າກັບໂມມານຄວາມຕື້ນຄູນໃຫ້ຄວາມແຮງມຸມ. ຢູ່ໃນນີ້ເຮົາຈະມີວ່າໂມມານຄວາມຕື້ນ, ກໍລະນີຮູບແຜ່ນມ້ວນເຮົາຈະມີວ່າໂມມານຄວາມຕື້ນນີ້ເທົ່າກັບ 1 ສ່ວນ 4 ຄູນໃຫ້ມວນສານຄູນໃຫ້ລັດສະໝີກຳລັງສອງ. ສະແດງວ່າເຮົາຈະໄດ້ວ່າແຮງບີດຕົວນີ້ເທົ່າກັບ 1 ສ່ວນ 4 ຄູນໃຫ້ M R ກຳລັງສອງ ແລະ ອີກທ່ານໜຶ່ງ ກໍລະນີນີ້ຄວາມເລັ່ງກໍຈະເທົ່າກັບໂອເມກາ T ລົບໃຫ້ໂອເມກາ 0 ສ່ວນໃຫ້ T. ຈາກນີ້ເຮົາຈະໄດ້ວ່າແຮງບີດຂອງເຮົາເທົ່າກັບ 1 ສ່ວນ 4 ຄູນໃຫ້ 1 ຄູນໃຫ້ M ຄູນໃຫ້ R ກຳລັງສອງ ຄູນໃຫ້ໂອເມກາ T ລົບໃຫ້ໂອເມກາ 0 ສ່ວນໃຫ້ T. ຢູ່ໃນນີ້ເຮົາກໍສາມາດແທນຄ່າໄດ້, ແທນຄ່າແຮງບີດຂອງເຮົາຈະເທົ່າກັບ 1 ສ່ວນ 4 ຄູນໃຫ້ ອັນນີ້ມວນສານເທົ່າກັບ 100 ຄູນໃຫ້ R ກຳລັງສອງ, R ກຳລັງສອງ ອັນນີ້ 2 ຄູນໃຫ້ 10 ກຳລັງລົບ 1 ທັງໝົດກຳລັງສອງ ຄູນໃຫ້ ອັນນີ້ໂອເມກາ ອັນນີ້ເທົ່າ 14 ລົບໃຫ້ 4 ສ່ວນໃຫ້ເວລາເທົ່າກັບ 20. ອັນນີ້ແຮງບີດຂອງເຮົາຈະເທົ່າກັບເທົ່າໃດ? ຢູ່ໃນນີ້ ອັນນີ້ຂຶ້ນກຳລັງສອງຈະເປັນ 4, 4 ຕົວນີ້ຈະຂັດກັບຕົວນີ້, ຕົວນີ້ຂຶ້ນກຳລັງສອງ ສະແດງວ່າຕັດກັບ 0 ສອງຕົວນີ້, ສະແດງວ່າ 4 ຫານ 4 ຍັງເຫຼືອ 1. ອັນນີ້ສະແດງວ່າ 14 ລົບ 4 ຍັງເຫຼືອ 10, 10 ຫານໃຫ້ 20 ສະແດງວ່າເທົ່າກັບ 1 ສ່ວນ 2 ຫຼືເທົ່າກັບ 0.5 ນິວຕັນແມັດ. ອັນນີ້ເປັນຄຳຕອບ.